ນີ້ແມ່ນບັນຍາກາດຕອນພວກຂ້ອຍໄປຍ່າງຢູ່ຈຸດມໍລະດົກໂລກ Giant's Causeway ປະເທດໄອແລນເໜືອ. ເອື້ອຍນ້ອງທີ່ໄປນຳກັນຫັ້ນມາແຕ່ຫຼາຍພາກສ່ວນ, ສ່ວນໜຶ່ງກໍມາແຕ່ໄອແລນ, ມາແຕ່ລິເວີພູລ, ມາແຕ່ປະເທດເນເທີແລນ, ສ່ວນຂ້ອຍມາແຕ່ອັງກິດ ແລ້ວໄປພົບກັນຢູ່ໄອແລນເໜືອ, ພາກັນໄປຍ່າງ. ພຸ້ນນະ ພູສູງໆກໍ ຈຸດໄຮໄລ້ຫັ້ນ ບ່ອນຂ້ອຍຊູມໃຫ້ເບິ່ງຫັ້ນແມ່ນ Giant's Causeway ນະ. ຈຸດນີ້ນີ້ມັນເປັນຫີນໜາມໜໍ່ ຂ້ອຍເວົ້າຫັ້ນນະ. ຈັກໜ້ອຍຊິຍ່າງລົງໄປເບິ່ງ, ແຕ່ວ່າຊິຍ່າງໄປໄກໆກ່ອນ ໄປໂຄສ ຍ່າງໄປຊົມວິວກ່ອນ ແລ້ວຈຶ່ງຊິຍ່າງໂຄ້ງມາ. ຍ່າງຂຶ້ນພູກ່ອນ ແລ້ວຍ່າງລົງພູກັບມາ. ເດ້ ຫົວໜ້າພາຍ່າງໄປພຸ້ນລະເດ້. ຜູ້ໃດກໍດີໃຈເຫັນວິວງາມ, ຜູ້ໃດກໍຖ່າຍຮູບກະແຈກກະຈາຍ, ພາກັນຍ່າງຊ້າ. ຫົວໜ້າພາຍ່າງ ນາງຕາຖ້າຢູ່ຫັ້ນເດ້. ຂ້ອຍກໍມັກຖ່າຍຮູບຄືກັນ. ຄົນອື່ນເຂົາເຈົ້າກໍແຮ່ງມັກຖ່າຍຮູບ, ຍັງບໍ່ເຫັນມາເທື່ອ. ເອົາວິວໃຫ້ເບິ່ງທາງນັ້ນທາງນີ້ຖ້າ. ມື້ນັ້ນອາກາດດີໆ ມື້ນັ້ນນະ. ປະເທດໄອແລນເໜືອນີ້ມັນປົກກະຕິອາກາດຊຸ່ມຊື່ນດີ, ມັນເປັນ ມີຝົນຕົກຊຸ່ມຊື່ນຕະຫຼອດ. ເພິ່ນເອີ້ນວ່າເມືອງມໍລະກົດຫັ້ນນະ, ເມືອງສີຂຽວ, ພື້ນແຜ່ນດິນມໍລະກົດ. ປະເທດໄອແລນເໜືອນະ, ອັນຊື່ຫຼິ້ນເຂົາເຈົ້າເອີ້ນນະ, ພື້ນແຜ່ນດິນມໍລະກົດ. ເພາະມັນຈະຂຽວອຸ້ມທຸ່ມ, ມັນຊຸ່ມຊື່ນ. ອັນນັ້ນ ມື້ນັ້ນຫັ້ນໂຊກດີ ອາກາດດີເດ້, ມັນບໍ່ຮ້ອນບໍ່ໜາວ. ຂ້ອຍລະກຽມນຸ່ງເສື້ອໃສ່ເພື່ອຊິໄປກັນໜາວ, ທີ່ແທ້ມັນບໍ່ໜາວ. ຈົນວ່າຮ້ອນອອກຮ້ອນຊ້ຳ ໄດ້ແກ້ເສື້ອ ບັດຍ່າງຄັກໆມາລະ. ໄກກໍຍ່າງເປັນ 2-3 ຊົ່ວໂມງພຸ້ນແຫຼະ, ເພາະວ່າຍ່າງໄປແວະຖ່າຍຮູບໄປ. ເບິ່ງເອົາລອບໆ ເດີນໃຫ້ເບິ່ງກວ້າງຂວາງ. ມັນເປັນພູເຂົາໄຟເກົ່າແຕ່ສະໄໝຫຼາຍພັນປີມາແລ້ວ, ແຕ່ພູເຂົາໄຟແຕ່ 60 ລ້ານປີກ່ອນພຸ້ນນະ, ພູເຂົາໄຟໂຕນີ້ນະ. ແຕ່ດຽວນີ້ເພິ່ນອະນຸລັກເປັນຈຸດມໍລະດົກໂລກ. ຜູ້ໃດກໍມາເບິ່ງ, ຄົນມາທົ່ວໂລກນີ້ແຫຼະມາເບິ່ງອັນນີ້. ຜູ້ໃດແຂງແຮງກໍຍ່າງໄປຈົນສຸດເກາະດອນພຸ້ນແຫຼະ, ແລ້ວຈຶ່ງຍ່າງໂຄ້ງຄືນມາ. ໄປແລ້ວກໍໄດ້ກັບມາທາງເກົ່າ. ບໍ່ຢາກກັບມາທາງເກົ່າ ກໍມັນມີທາງລົງພູອີກທາງໜຶ່ງ ທີ່ວ່າທາງພວກຂ້ອຍຊິໄປ. ອັນນີ້ແມ່ນຕອນກັບແລ້ວນີ້ນະ, ຂ້ອຍຊ້າກ່ອນໝູ່ຕອນກັບ ເພາະວ່າຂ້ອຍເຈັບຫົວເຂົ່າ. ຕອນໄປຫັ້ນມ່ວນ ຍ່າງໄປບັກໄວໆ, ຕອນກັບເຈັບຫົວເຂົ່າ ເອົາແທ້ເອົາວ່າ. ແຕ່ວ່າກະຄຸ້ມຄ່າມັນ, ວິວມັນງາມນະ, ວິວງາມໆນະ. ໃນກຸ່ມນີ້ຊ້ານະ ສີ່ຄົນ, ພວກຂ້ອຍຊ້າກ່ອນໝູ່. ຜູ້ອື່ນເຂົາເຈົ້າລົງໄປພຸ້ນ ໄປຮອດຈຸດໄຮໄລ້ມັນແລ້ວ, ບ່ອນຂ້ອຍວ່າຈຸດຫີນໜາມໜໍ່ຫັ້ນນະ, ຈຸດໄຮໄລ້ມັນ ຈຸດ Giant's Causeway ຫັ້ນ. ພຸ້ນ ຢູ່ພຸ້ນໄກໆ ບ່ອນມືຂ້ອຍຊີ້. ເບິ່ງຫັ້ນຄືບໍ່ມີຫຍັງ, ບັດໄປລະເຫັນຄົນເຕັມ, ຄົນຖ່າຍຮູບ. ຈັກໜ້ອຍຂ້ອຍຊິໄປຮອດ. ນັ້ນລະ ພູສູງໆກ່ອນນະ. ໝວດນັ້ນກຸ່ມເຂົາເຈົ້າຍ່າງໄວ ເຂົາເຈົ້າໄປກ່ອນ, ໝວດທີ່ວ່າເຂົາເຈົ້າແຂງແຮງ ເຂົາເຈົ້າກໍຕື່ນເຕັ້ນເດ້ ຊິໄປ ຖ້າຖ່າຍຮູບ ຖ້າພວກຂ້ອຍຢູ່ຈຸດນັ້ນພຸ້ນລະ. ເລື່ອງຂອງເລື່ອງແມ່ນຂ້ອຍນີ້ແຫຼະຊ້າກ່ອນໝູ່. ເດ້ ໃກ້ຊິຮອດລະ ໃກ້ຊິຮອດຈຸດໄຮໄລ້ລະ ມີຄົນຫຼາຍໆ ໄດ້ຫຼີກກັນຫັ້ນ. ຂ້ອຍພະຍາຍາມຖ່າຍບໍ່ໃຫ້ຕິດຄົນຊື່ໆນີ້ນະ ຄືວ່າບໍ່ມີຄົນ ຖ້າມີຄົນລະຂ້ອຍກໍມອດໄວຫັ້ນນະ. ທີ່ແທ້ຫັ້ນຄົນຫຼາຍໆ ຜູ້ຍ່າງຂຶ້ນຜູ້ຍ່າງລົງ ເຫັນບໍ່ແນ ເວົ້າລະ ກໍຍັງໄດ້ຕິດເອົາເຂົາເຈົ້າໜ້ອຍໜຶ່ງນັ້ນ. ຈັກໜ້ອຍແຮ່ງຊິມີຫຼາຍຄົນນະ ຫຼີກບໍ່ພົ້ນລະ. ກຸ່ມນັ້ນເຂົາເຈົ້າໃສ່ເສື້ອສີດຽວກັນ. ເດ້ ຮອດລະເດ້ ເຫັນບໍ່ ບ່ອນສູງໆຫັ້ນເດ້ ຄົນພາກັນຖ່າຍຮູບ. ຖ່າຍຮູບກະຈາຍບັດນີ້ນະ ໃກ້ຊິຮອດລະ. ຂ້ອຍກໍບໍ່ໃຫ້ໃຜລື່ນແຫຼະເນາະ ຂ້ອຍກໍຕ້ອງເຊລຟີຂ້ອຍກ່ອນຈັກໜ້ອຍ. ຈຸດຫີນໜາມໜໍ່ນີ້ນະ ອັນນັ້ນຫັ້ນນະ ມັນເປັນແທ່ງ ເປັນແທ່ງ ເປັນເສົາຫັ້ນນະ ເປັນເສົາຫັ້ນ ມັນມີ 40,000 ເສົາພຸ້ນໃດ໋ ແຕ່ວ່າທຳມະຊາດ ມັນເປັນແທ່ງເປັນແທ່ງໂດຍທຳມະຊາດ ບໍ່ມີຄົນເຮັດໄດ໋ນີ້ນະ ເພາະວ່າຈາກການເຊາະເຈື່ອນຂອງພູເຂົາໄຟຟ້າຫຼາຍປີ ຕັ້ງ 60 ລ້ານປີມາພຸ້ນນະ ກໍເລີຍວ່າມາເປັນແນວນັ້ນ ເປັນເສົາ ເປັນເສົາ ເປັນແທ່ງ ເປັນແທ່ງ ຕັ້ງວ່າ 40,000 ແທ່ງ ເປັນໜ້າມະຫັດສະຈັນບໍ່ ສຸເຈົ້າວ່າເດ ຈຸດນັ້ນເດ ສູງກ່ອນໝູ່ ແມ່ນໃຜກໍຕ້ອງໄດ້ຖ່າຍຮູບໃສ່. ແຕ່ວ່າລຽນຄິວຖ່າຍຮູບກໍບໍ່ແມ່ນຂອງຂ້ອຍ ຜູ້ຢາກຍ່າງຜ່ານກໍມີ ຜູ້ຢາກຖ່າຍຮູບກໍມີ. ໂຕທີ່ວ່າແຄມທະເລແທ້ໆກໍແຮ່ງຄົນຫຼາຍ ຜູ້ໃດເຂົາເຈົ້າຍ່າງແຂງແຮງ ເຂົາເຈົ້າກໍຍ່າງກັບ ຫຼັງຈາກນັ້ນຍ່າງກັບໄປສູນ ອັນບ່ອນມູຊຽມ. ມື້ນີ້ພວກຂ້ອຍບໍ່ໄດ້ເຂົ້າມູຊຽມ ມີແຕ່ຍ່າງອອກມາເບິ່ງຈຸດຫີນໜາມໜໍ່ນີ້ ເຂົາເອີ້ນຫີນໜາມໜໍ່ຊັ້ນເນາະ ຈຸດໄຮໄລຂອງອັນນະ ເສົາເປັນແທ່ງເປັນແທ່ງນີ້ນະ. ຫັ້ນລະ ຫີນໜາມໜໍ່ຂ້ອຍເອີ້ນນະ ມາຮອດມາເຖິງລະເດ. ບັດນີ້ສ່ວນໜຶ່ງເຂົາເຈົ້າກໍຊິຂີ່ລົດເມກັບ ຂ້ອຍນີ້ຊິບໍ່ຂີ່ລົດເມກັບ ຂ້ອຍຊິຍ່າງກັບ ມີສີ່ຄົນຍ່າງກັບ ຖ່າຍຮູບຖ່າຍຮອຍກັນ ໃຫ້ມັນສະໃຈກ່ອນ. ແນເບິ່ງໄກໆກໍເປັນຈັ່ງຊັ້ນແຫຼະ. ຄົນຫຼາຍໆ ພະຍາຍາມຖ່າຍໃຫ້ມັນຖືກຫວ່າງຕີນເຂົາເຈົ້າ ບໍ່ໃຫ້ຕິດເຂົາເຈົ້ານະ ກໍຍັງບໍ່ນັ້ນເດ. ກໍປະມານນີ້ແຫຼະ ນີ້ແຫຼະຈຸດມໍລະດົກໂລກຂອງປະເທດໄອແລນເໜືອ. ຖ້າຜູ້ໃດເຫັນວ່າສະຖານທີ່ນີ້ງາມ ກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ຂ້ອຍແດ່ເດີ ເພື່ອຊິໄດ້ມີກຳລັງໃຈຖ່າຍຄລິບຕໍ່ໆໄປມາໃຫ້ເບິ່ງອີກ. ສຳລັບຄລິບນີ້ຂໍລາໄປກ່ອນ. ຄລິບໜ້າຊິເອົາເມືອງເບລຟາສໃຫ້ເບິ່ງ ຊິໄປໃຫ້ເບິ່ງອັນນະ ແຖວພິພິທະພັນໄທທານິກ ແລ້ວກໍເມືອງເບລຟາສ ປັກໝຸດໄວ້ເລີຍເດີ. ສຳລັບຄລິບນີ້ລາໄປກ່ອນ ບາຍບາຍ. ຂອບໃຈຫຼາຍໆທີ່ຊົມມາຈົນຈົບ. ບາຍ.